ຮາໂລ ຮາໂລ 大家好 ສະບາຍດີທຸກຄົນ ຂໍຕ້ອນຮັບທຸກຄົນເຂົ້າສູ່ຄລິບການຮຽນພາສາຈີນກາງທາງອອນລາຍກັບອາຈານແຈັກ ບຣາວເນາະ. ມື້ນີ້ເປັນມື້ທີ່ວ່າວັນສຸກຂອງຫຼາຍໆຄົນເນາະ ເປັນມື້ທີ່ວ່າຫຼາຍຄົນກຽມສະພັກຜ່ອນເນາະ ແຕ່ວ່າມື້ນີ້ອາຈານແຈັກ ບຣາວ ຈະມາທວນຄືນສຳນວນບາງສຳນວນທີ່ວ່າເຄີຍສອນນັກຮຽນໄປແລ້ວເນາະ. ຖ້າວ່າໃຜວ່າງກໍເຂົ້າມາຮຽນນຳກັນ. 好，我们可以开始了。 ເອົາສຳນວນຕົວນັ້ນກ່ອນ 月和月，月什么什么就月什么什么。 月。 比如说，中国菜越吃越好吃。 ອາຫານຈີນ ຍິ່ງກິນກໍຍິ່ງຢາກກິນຕື່ມ ຫຼືວ່າຍິ່ງກິນກໍຍິ່ງແຊບຊີ້ນະ 越吃越好吃. ອັນນີ້ 月 ກັບ 越 ແປເປັນພາສາລາວແມ່ນຫຍັງ? ຍິ່ງກັບຍິ່ງເນາະ. ລອງຄິດເບິ່ງ 月什么什么，月什么什么。 越热越想喝水。 越热越渴 渴ແມ່ນຫຍັງ? 想喝水ຫັ້ນແຫຼະ. ຄວາມໝາຍເວົ້າສັ້ນໆເລີຍວ່າ ທັງຮ້ອນ ແບບຍິ່ງຮ້ອນເທົ່າໃດກໍຍິ່ງຫິວນ້ຳຫຼາຍເທົ່ານັ້ນເນາະ 渴 越热越渴。好，可以。 汉语越学习越很难。 ບໍ່ມີ ເຫັນບໍ່? ທາງໜ້າເຂົາຈະບໍ່ໃສ່ 很 ແມ່ນບໍ່? ສຳນວນຈື່ໄວ້ ຫຼັງຂອງ 越 ກັບ 越 ແມ່ນຫຍັງ? ຄຳນາມ. ຄຳກິລິຍາເນາະ 很 ບໍ່ແມ່ນກິລິຍານຳບໍ່? ມັນເປັນຄຳຫຍັງ? ຄຳອັນນະ ຄຸນນາມ ຫຼືວ່າຫຍັງກໍ ແມ່ນແຫຼະ ແມ່ນແຫຼະ ຄຳຂະຫຍາຍຫັ້ນນະ ຂະຫຍາຍໃຫ້ຕົວອັນ 很难 ຫັ້ນນະເນາະ. ກໍເວົ້າຊີ້ 汉语越学越难 ແບບນີ້ໄດ້ 越很难 ເຂົາຈະບໍ່ໃສ່ເນາະ 汉语越学越难 ພາສາຈີນຍິ່ງຮຽນກໍຍິ່ງຍາກ ປະມານນີ້ເນາະ. 好，其他人呢？比如说，怎么说？就是你们练口语的时候，说的越多越好。 ເວລາເຮົາຝຶກການເວົ້າຫັ້ນນະ ເຮົາຝຶກເວົ້າຫຼາຍເທົ່າໃດກໍຍິ່ງດີເທົ່ານັ້ນເນາະ 越说越好. ຕົວຢ່າງວ່າ 你的汉语越说越好 ພາສາຈີນຂອງເຈົ້າ ອັນນ່າ ນັບມື້ກໍນັບດີຂຶ້ນ ບໍ່ແມ່ນຍິ່ງເວົ້າກໍຍິ່ງດີຂຶ້ນ ປະມານນີ້ເນາະ. ຢ່າໄປລົງກັບນັ້ນເດີ 越来 ແລ້ວກໍ 什么什么越什么. 比如说我越来越胖了 ມັນ 越来 来 ຕົວນີ້ມັນຈະບໍ່ປ່ຽນແປງ ມັນມີ 越来什么越 越来越 ແລ້ວກໍໄປຕົວອື່ນເນາະ. ແຕ່ໃນຄຳວ່າ 越什么什么越什么什么. 好。越，好，你想一下。 想到那个了呀。你越看越可爱。 可以，可以，ຍິ່ງເບິ່ງກໍຍິ່ງໜ້າຮັກເນາະ. 对啊，你越看越漂亮，越看越帅ເນາະ. ຢ່າລືມ ຢ່າຫຼົງກັບຄຳນີ້ເດີ 越来越帅 ກັບ 越看越帅 ຫັ້ນນະ ມັນຄວາມໝາຍຕ່າງກັນ. ອັນໜຶ່ງແມ່ນຫຍັງ? ຍິ່ງເບິ່ງກໍຍິ່ງງາມເນາະ. ອັນທີສອງແມ່ນຫຍັງ? ນັບມື້ກໍນັບຫຼໍ່ຂຶ້ນ ນັບງາມຂຶ້ນ ນີ້ນະ. 好，还有哪些？ ໄດ້ບໍ່ສຳນວນ? ໃຫ້ຈື່ວ່າສຳນວນ 越什么什么越什么什么 ແປວ່າ ໃຫ້ພາສາລາວວ່າຍິ່ງ ຕອກໆໆ ຍິ່ງ ຕອກໆໆ ເນາະ. ຍິ່ງເບິ່ງຍິ່ງງາມ ຍິ່ງກິນຍິ່ງແຊບ ຍິ່ງຮຽນຍິ່ງຍາກ ປະມານນີ້ ຍິ່ງເວົ້າຍິ່ງດີ ອັນນີ້ນະເນາະ. ນີ້ຄື 越来越 ດຽວເບິ່ງອາຈານຂຽນໃຫ້ 越来 ບໍ່ແມ່ນ 越来越 越什么什么越什么什么 ອັນນີ້ມັນຄືຍິ່ງກັບຍິ່ງ. ຄັນຖ້າວ່າ 越来越 ເດ ຊິແປວ່າຫຍັງ? ນັບມື້ ນັບມື້ນັບ ຕົວຢ່າງວ່າເຈົ້ານັບມື້ນັບເກັ່ງຂຶ້ນແລ້ວ ເຈົ້ານັບມື້ນັບຕຸ້ຍຂຶ້ນແລ້ວ ປະມານນີ້ເນາະ. 好。 ໂອເຄ ອາຈານເຂົ້າໄປສຳນວນຕໍ່ໄປກັນເດີ. ດຽວເບິ່ງກັບຄືນມາຫາຕົວນີ້ຕື່ມ. ມັນຕໍ່ໄປແມ່ນສຳນວນຫຍັງ? ຕົວຮຽນມື້ວານນີ້ ມື້ຊືນນີ້ 因为所以 来，比如说 因为我有网站ເນາະ 因为我有一个网站，所以我得直播 ເພາະວ່າຂ້ອຍມີເພຈຕົວໜຶ່ງ ຂ້ອຍຈຶ່ງໄດ້ຕ້ອງໄລຟ໌ສົດແບບຕະຫຼອດແບບນີ້ເນາະ. 因为什么什么 因为下雨了，我不去操场。 所以ໄວ້ໃສ?所以我不去操。 因为下雨了，所以我不能去操场跑步. ເນື່ອງຈາກວ່າຝົນຕົກ ຂ້ອຍຈຶ່ງບໍ່ສາມາດໄປແລ່ນຢູ່ເດີ່ນກິລາໄດ້ເນາະ. ຫຼືວ່າເວົ້າແບບອາຈານ 因为我想去中国留学，所以我现在就开始学汉语. ແບບນີ້ເນາະ. ເນື່ອງຈາກວ່າຂ້ອຍຢາກໄປຮຽນຕໍ່ທີ່ປະເທດຈີນ ສະນັ້ນຂ້ອຍຈຶ່ງເລີ່ມຮຽນພາສາຈີນໃນຕອນນີ້ເລີຍ ປະມານນີ້. ອາຈານ ນ້ຳເຢັນແມ່ນວ່າຈັ່ງໃດ? 冰水 冷水ກໍໄດ້ 冰水ກໍໄດ້. 冰ແມ່ນມັນຈະເຢັນກັດໆເນາະ ຄັນວ່າ冷水ແມ່ນທຳມະດາ 冷水ແມ່ນນ້ຳເຢັນເນາະ. 冷水ຄືນ້ຳເຢັນ 冰水ຄືນ້ຳເຢັນຈັດເນາະ ຫຼືວ່ານ້ຳທີ່ວ່າແຊ່ ອັນນ່າ ຕື່ມນ້ຳກ້ອນ ຫຼືວ່າແຊ່ເຢັນ. ໄປມຸກ 因为所以 因为很热，所以我不去园公园所在。 公园。因为太热了，所以我就是不想去公园了。ເນາະ. 员工ແມ່ນຫຍັງ? 员工ແມ່ນພະນັກງານ. ສົມມຸດວ່າອາຈານມີໂຮງງານເນາະ ຫຼືວ່າມີບໍລິສັດ ອາຈານວ່າ ພວກນີ້ແມ່ນພະນັກງານຂອງຂ້ອຍ 他是我的员工ເນາະ. ຄຳວ່າ公园ແມ່ນຫຍັງ? ສວນສາທາລະນະ. 好。 因为我不舒服，所以我不喝冷水。 因为我不舒服，所以我不能喝冷水。可以，很棒。好，其他人呢？ 因为中国菜很辣，所以我不喜欢中国菜。 OK，因为中国菜很辣，所以我不喜欢中国菜，或者我不喜欢吃中国菜ເນາະ. ເນື່ອງຈາກວ່າອາຫານຈີນນັ້ນມັນເຜັດເກີນໄປ ດັ່ງນັ້ນຂ້ອຍຈຶ່ງບໍ່ມັກກິນອາຫານຈີນເນາະ. 好，还有吗？想一下嘛。我们是锻炼的时候ເນາະ ນີ້ແມ່ນໂອກາດໃນການຝຶກເວົ້າຂອງເຮົາເນາະ. 越 ເຮົາຮຽນແລ້ວເນາະ 因为所以. ບັດນີ້ມາເບິ່ງຄຳນີ້ 虽然但是. 虽然但是ແປວ່າເຖິງແມ່ນວ່າ ຕອກໆ ແຕ່ຫາກວ່າເນາະ ແຕ່ວ່າກໍໄດ້. 好。 ເວົ້າເລີຍ ເວົ້າເລີຍ ເວົ້າເລີຍ. 虽然中国菜很辣，但是我非常吃。 非常什么？ 非常吃。 ບໍ່ໄດ້ 非常ມັນຕ້ອງຂະຫຍາຍໃຫ້ຄຳຄຸນນາມເທົ່ານັ້ນ 吃ແມ່ນຫຍັງ? ແມ່ນຄຳກິລິຍາ. 我想吃。 ບໍ່ໄດ້. ສ້າງໃຫ້ກັນ. ໂອເຄ ເອົາໃໝ່ ລອງຟັງຂອງອາຈານເບິ່ງເນາະ. 蛋糕ແມ່ນຫຍັງ? 蛋糕ແມ່ນຫຍັງ? ເຄັກ. 好，蛋糕虽然很好吃，但是不能吃太多，因为对身体不好ເນາະ. ເຄັກເຖິງແມ່ນວ່າມັນຊິແຊບປານໃດກໍຊ່າງ ແຕ່ວ່າເຮົາບໍ່ຄວນຊິກິນຫຼາຍເກີນໄປ ເພາະວ່າຫຍັງ? ມັນມີຜົນຮ້າຍຕໍ່ສຸຂະພາບ ປະມານນີ້ເນາະ. ຫຼືວ່າເວົ້າຊີ້ກໍໄດ້ ແບບງ່າຍໆເນາະ 虽然他不喜欢我了，但是我还很喜欢他. ເຖິງແມ່ນວ່າລາວຈະບໍ່ມັກຂ້ອຍແລ້ວກໍຊ່າງກໍຕາມ ແຕ່ວ່າຂ້ອຍຫັ້ນນະຍັງມັກລາວຢູ່ ປະມານນີ້. 好，你们想一下。 虽然我不去学校，但是我看书在家。 我在家看书. ຢ່າລືມວ່າສະຖານທີ່ຕ້ອງຢູ່ກ່ອນສະເໝີເນາະ. ເຮັດຫຍັງຢູ່ໃສ ແມ່ນພາສາລາວບໍ? ຂອງຈີນແມ່ນຫຍັງ? ຢູ່ໃສເຮັດຫຍັງ? 比如说我在教室，我在教室里上课ເນາະ ເຫັນບໍ່? 教室里ຕ້ອງ ອັນນະ ຕ້ອງໄວ້ກ່ອນ. ບໍ່ແມ່ນວ່າ 我上课在教室里 ບໍ່ແມ່ນ. ມັນຜິດກັບພາສາລາວບ່ອນນີ້ແຫຼະ. 虽然阴天，但是我去图书馆。 ເອົາໃຫ້ມັນຖືກ 虽然今天是阴天ເນາະ ເຖິງແມ່ນວ່າມື້ນີ້ອາກາດຊິບົດ ຫຼືວ່າຟ້າຊິຄຶ້ມ 但是我还坚持去图书馆. 坚持ແມ່ນຫຍັງ? ເຮັດເປັນຂັ້ນ ເຮັດເປັນອັນນ່າ ແບບຕໍ່ເນື່ອງເນາະ. ມີລົມ ມີຝົນຕົກ ມີພາຍຸເຂົ້າກໍຊ່າງ ແຕ່ເຮົາບໍ່ໄດ້ລົດລະ ເຮົາຍັງໄປເປັນປະຈຳຢູ່ ເອີ້ນວ່າ 堅持. ຕົວຢ່າງຄືອາຈານເຮັດຊ່ອງຢູທູບນີ້ຄືກັນເນາະ. ຖ້າວ່າຄົນຊິເບິ່ງໜ້ອຍ ຊິມີຜູ້ ຍອດວິວບໍ່ຫຼາຍກໍຊ່າງ ແຕ່ອາຈານເຮັດຕະຫຼອດ ມື້ໜຶ່ງຄລິບໜຶ່ງສອງຄລິບ ເຮັດໄປເປັນປະຈຳຢ່າງຕໍ່ເນື່ອງປົກກະຕິ ສະໝ່ຳສະເໝີ ເອີ້ນວ່າ 堅持. ເຮົາຮຽນພາສາຈີນຄືກັນ 我們要堅持ເນາະ. ເຮົາມາຮຽນບັກຫຼາຍຄົນ ຜູ້ນີ້ກໍອອກ ນັ້ນກໍອອກ ເຮົາຫ້າມທໍ້ ເຮົາ 要堅持ເນາະ. ເຮົາຕ້ອງໄດ້ເຮັດຢ່າງສະໝ່ຳສະເໝີຈົນສຸດກົກສຸດປາຍ ເອີ້ນວ່າ 堅持. ອາຈານ ອາຍນີ້ວ່າຈັ່ງໃດ? 害羞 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 ແປວ່າຂີ້ອາຍ ຫຼືວ່າອາຍ. ອາຍວ່າ 雖然我不舒服，但是我還去學校。 好，雖然我今天不舒服，對吧？雖然今天早上我不舒服，但是我還去學校上課。啊，好，可以。 ຈະໄດ້ແປວ່າຈະງົງເລີຍ. 害羞 害羞 ແປວ່າຂີ້ອາຍນະ ອາຍ. 好，ອັນໃດມຸກ? ໂຕປະໂຫຍກຢາເດອາຈານ. 但是 ໂອເຄ 但是我還堅持，我還堅持 害羞 去圖書館看書。ໂອເຄ ອາຈານຂໍອີກສຳນວນໜຶ່ງກ່ອນ ແລ້ວກໍອາຈານຊິສິ້ນສຸດຂອງອາຈານນີ້ກ່ອນເນາະ. 越來，越什麼越什麼了ເນາະ ແລ້ວກໍ 因為所以 雖然但是ເນາະ ອັນນີ້ສາມສຳນວນແລ້ວ. ບັດນີ້ເຮົາມາເບິ່ງສຳນວນຕົວປ່ຽນກັບປ່ຽນ 變什麼什麼 變什麼什麼。比如說，老師現在邊講課邊直播ເນາະ ອາຈານສອນໄປນຳ ແລ້ວກໍໄລຟ໌ສົດໄປນຳ. ປ່ຽນເຮັດອັນສອງສິ່ງພ້ອມກັນ. ເອົາ ລອງເວົ້າເບິ່ງ. 現在我邊吃飯邊看電視。 好，我現在邊吃飯，然後我邊看電視，可以。ຂ້ອຍທັງກິນເຂົ້າໄປນຳ ທັງເບິ່ງ ອັນນ່າ ທີວີໄປນຳເນາະ. 好，可以。來。 他邊吃邊說。 邊吃邊說 ທັງເວົ້ານຳ ທັງກິນນຳ ກໍໄດ້. ຄັນຖ້າມັນລືມເນາະ ລືມກັບກິນນີ້ຢູ່ນຳກັນ. ເອົາ ລາວກິນນຳ ລາວເວົ້ານຳເນາະ ລາວທັງຫຍ້ຳອາຫານຢູ່ ແຕ່ເວົ້າຢູ່ຫັ້ນນະ. ເອົາ ອອກກຳລັງກາຍ 鍛鍊身體 ຫຼືວ່າ 運動 ແລ້ວກໍໄດ້ ເວົ້າງ່າຍໆ 運動 ຮຽນວານນີ້ຕົວະ ແມ່ນບໍ່? ໂດຍ. 我喜歡運動 ຫຼືວ່າ 我邊運動邊聽歌 邊聽音樂 ຂ້ອຍອອກກຳລັງກາຍໄປນຳ ແລ້ວກໍຟັງດົນຕີໄປນຳ. 邊什麼什麼 然後邊什麼什麼。 現在我邊寫漢字邊聽老師說。 好，我現在邊寫漢字邊聽老師說，或者邊聽老師講課之類啊。好。 邊下雨邊，下雨邊，邊練。 ນັ້ນແຫຼະ 邊 打籃球。 邊下雨邊打籃球 ອັນນີ້ມັນ 打籃球ແມ່ນເຮົາຕ້ອງເປັນຜູ້ຫຼິ້ນແມ່ນບໍ່? ແຕ່ 下雨ແມ່ນຟ້າ ເພິ່ນຕ້ອງເປັນຜູ້ຝົນນະ ຊັ້ນບໍ່ໄດ້. ຕ້ອງເອົາສິ່ງທີ່ເຮົາເຮັດສອງຢ່າງໄປນຳກັນ. ຕົວຢ່າງວ່າ ລົມນຳໝູ່ນຳ ແລ້ວກໍຫຼິ້ນບານໄປນຳ. 我邊跟朋友說話 然後邊打籃球 ຈັ່ງຊີ້ໄດ້ເນາະ. 他邊跳舞邊聽歌。 好，他邊跳舞邊聽歌可以，ຟ້ອນໄປນຳ ແລ້ວກໍຟັງດົນຕີໄປນຳເນາະ. ມຸກເດ ເວົ້າແລ້ວເນາະ. ໂອເຄ ເວົ້າແມ່. 我邊聽邊看。 我邊聽邊看 ຄັນວ່າໃຫ້ມັນສຸດ ຕ້ອງເວົ້າໃຫ້ມັນ 聽什麼 然後看什麼ເນາະ. 我邊聽音樂邊看書 可以ເນາະ. ໂອເຄ ແລ້ວກໍນີ້ຄືອັນນ່າ ສີ່ສຳນວນທີ່ອາຈານໄດ້ມາທວນຄືນໃນມື້ນີ້ເນາະ. ສຳນວນທີໜຶ່ງ ມັນຈະມີແບບຈະເວົ້າວ່າ 越什麼什麼 越什麼什麼 ແປວ່າ ຍິ່ງ ແລ້ວກໍຍິ່ງເນາະ. ຕົວຢ່າງວ່າ 越吃越好吃 ຍິ່ງກິນກໍຍິ່ງແຊບເນາະ. ແລ້ວສຳນວນທີສອງແມ່ນຫຍັງ? 因為所以ເນາະ ເພາະວ່າ ຫຼືວ່າເນື່ອງຈາກວ່າ ແລ້ວມັນຈະມີຕອກໆໆ ແລ້ວກໍດັ່ງນັ້ນເນາະ. ຕົວຢ່າງວ່າ 因為我想去中國留學，所以我現在就學漢語ເນາະ. ອັນທີສາມແມ່ນຫຍັງ? 雖然但是 雖然但是 ຕົວຢ່າງວ່າ 雖然但是 ແປພາສາລາວວ່າ ເຖິງແມ່ນວ່າ ແລ້ວກໍ ແຕ່ວ່າເນາະ. ຕົວຢ່າງວ່າ 漢語雖然很難，但是我特別喜歡學ເນາະ. ປະໂຫຍກທີ່ ອັນນ່າ ສຳນວນທີສີ່ແມ່ນຫຍັງ? 邊什麼什麼，然後邊什麼什麼。比如說，我我边教书边直播ເນາະ. ອັນນີ້ຄືສີ່ສຳນວນທີ່ອາຈານໄດ້ມາຝຶກ ແລ້ວກໍມາຝາກໃນມື້ນີ້. ຖ້າວ່າໃຜຟັງທັນກໍດີເນາະ, ໃຜຟັງບໍ່ທັນກໍໃຫ້ມາເປີດຟັງຄືນໃໝ່ເນາະ. ຂອບໃຈທຸກຄົນທີ່ມາຕິດຕາມກັນ. ເຈີກັນໃນຄລິບຕໍ່ໄປ. ບາຍບາຍ, 再见嘍.